ວິທີເຮັດລາບໝູບໍ່ໃຫ້ໝູກະດ້າງ ຫຼືວ່າໝູແຂງ ລອງມາເບິ່ງວິທີ ຫຼືວ່າລອງເບິ່ງຂ້ອຍເຮັດເບິ່ງເດີພີ່ນ້ອງເດີ ເຜື່ອວ່າມີຄົນຢາກເຮັດຕາມ ຫຼືວ່າຜູ້ໃດຮູ້ແລ້ວມີເທັກນິກທີ່ດີກວ່ານີ້ ກໍສາມາດແນະນຳຂ້ອຍມາໄດ້ເດີພີ່ນ້ອງເດີ. ສ່ວນໂຕຂ້ອຍແມ່ນຂ້ອຍເຮັດແບບນີ້ພີ່ນ້ອງ. ແຕ່ວ່າກ່ອນອື່ນເລີຍ ຂ້ອຍຊິມາຕຽມຂັ້ນຕອນການເຮັດກ່ອນເນາະ. ການເຮັດຂອງຂ້ອຍ ຂ້ອຍກໍໄດ້ອັນໝູມາ ຂ້ອຍເອົາໄປລ້າງທຳຄວາມສະອາດເນາະ. ມື້ນີ້ໄດ້ໜັງໝູມາງາມໆ ພີ່ນ້ອງ ຂາວແບບເປັນຕາແຊບຫັ້ນນະ ກໍເລີຍຄິດຢາກ ເລີຍຈະມາເຮັດກິນເນາະ. ໜັງໝູນີ້ຂ້ອຍหั่ນອອກເພື່ອຈະເອົາໄປຕົ້ມເນາະ ແຕ່ວ່າຂ້ອຍຊິຕົ້ມແຄ່ເຄິ່ງໜຶ່ງເນາະ. ສ່ວນຊີ້ນມັນຂ້ອຍເລືອກເປັນຊີ້ນແດງທຳມະດາພີ່ນ້ອງ. ເຮັດສູດນີ້ບໍ່ຈຳເປັນຕ້ອງເລືອກແບບສັນນອກສັນໃນອີ່ຫຍັງກໍໄດ້ເດີ ມັນຈະນຸ້ມຄືກັນເລີຍ. ເອົາມາສັບໃຫ້ມັນລະອຽດ ຄວາມລະອຽດແລ້ວແຕ່ຄວາມຕ້ອງການຂອງແຕ່ລະຄົນ ຫຼືວ່າຄວາມພໍໃຈຂອງແຕ່ລະຄົນເນາະ. ຫຼັງຈາກສັບແລ້ວ ຂ້ອຍຊິມາໝັກໝູໄວ້ກ່ອນເນາະ ໃສ່ອັນຜົງນົວ ແລ້ວກໍລົດດີ ແລ້ວກໍໃສ່ຊອດນ້ຳມັນຫອຍ ໃສ່ນ້ຳປາເນາະ. ຫຼັງຈາກນັ້ນເຮົາກໍຄົນໆ ຫຼືວ່າບີໆ ໃຫ້ມັນແຕກເຂົ້າກັນທຸກຢ່າງເລີຍພີ່ນ້ອງ. ໝັກໄວ້ປະມານສັກ 10 ເຖິງ 15 ນາທີເດີພີ່ນ້ອງເດີ. ໝັກໄວ້ເພື່ອວ່າເວລາເຮົາເອົາໄປລາບແບບນີ້ ມັນຈະເຮັດໃຫ້ໝູເຮົານຸ້ມເດ້ ແບບນຸ້ມເດ້ງ ບໍ່ແຂງກະດ້າງ. ບໍ່ເຊື່ອລອງໄປເຮັດເບິ່ງເດີພີ່ນ້ອງເດີ. ຫຼາຍຄົນກໍສັບແລ້ວກໍຊິເອົາໄປລາບເລີຍນະ ມັນແຂງເນາະ. ຕອນຂ້ອຍໝັກໝູຢູ່ ຂ້ອຍກໍຊິມາຕົ້ມໜັງໝູນີ້. ໜັງໝູນີ້ຂ້ອຍຕົ້ມໄປປະມານສັກ 15 ເຖິງ 20 ນາທີພຸ້ນແຫຼະພີ່ນ້ອງ ເພື່ອໃຫ້ໜັງໝູມັນເປື່ອຍ. ຂັ້ນຕອນການຕົ້ມໜັງໝູນີ້ກໍສຳຄັນຄືກັນເດ້ພີ່ນ້ອງ. ຖ້າເຮົາຕົ້ມສຸກເກີນໄປ ເວລາເຮົາເອົາໄປເຮັດລາບກໍບໍ່ແຊບ ມັນກໍຈະເປື່ອຍເປັນເລະໆ ແບບໃດກໍບໍ່ຮູ້ເນາະ. ຖ້າຕົ້ມບໍ່ສຸກ ມັນກໍຈະໜຽວພີ່ນ້ອງ. ມັນກໍຕ້ອງຫາຈັງຫວະໃຫ້ມັນພໍດີເນາະ. ໜັງໝູມື້ນີ້ຂ້ອຍມີຄວາມຮູ້ສຶກງາມໆ ຫັ້ນນະ. ຕົ້ມໜັງໝູແລ້ວຂ້ອຍກໍຊິມາຂົ້ວຊີ້ນໝູນີ້ເນາະ ບາດນີ້ເນາະ. ເອົານ້ຳຕົ້ມໜັງໝູນີ້ແຫຼະໃສ່ອັນທັບພີໜຶ່ງບໍ ຫຼືສອງທັບພີເນາະ ແລ້ວແຕ່ຊີ້ນໝູໜ້ອຍຊີ້ນໝູຫຼາຍ. ແລ້ວກໍຄ່ອຍໆຄົນໄປ. ແນະນຳໃຫ້ເປີດໄຟອັນກາງຄ່ອນຂ້າງອ່ອນເດີພີ່ນ້ອງເດີ. ເວລາຂົ້ວຊີ້ນໝູ ຫຼືຂົ້ວຊີ້ນຫຍັງກໍຕາມ ມັນຈະເຮັດໃຫ້ໝູເຮົານະບໍ່ແຂງເນາະ ມັນຈະຄ່ອຍໆສຸກໄປ ແລ້ວມັນກໍຈະນຸ້ມເນາະ. ເວລາເຮົາກິນມັນຈະເປັນເດ້ງໆ ສູ້ຟັນສູ້ແຂ້ວ ຄືເຂົາວ່ານະພີ່ນ້ອງ. ຫຼັງຈາກຂົ້ວສຸກແລ້ວ ຂ້ອຍກໍຊິພັກໄວ້ກ່ອນເນາະ ໃຫ້ມັນເຢັນກ່ອນ ແລ້ວຂ້ອຍຊິມາหั่ນໜັງໝູພີ່ນ້ອງ. ໜັງໝູນີ້ກໍຕັດຕອນອອກແບບນີ້ເລີຍເນາະ หั่ນເອົາຕອນທີ່ແບບວ່າພໍດີກິນນະ ມັນຈະກິນບໍ່ຍາກເນາະ. ແຕ່ວ່າກິນກັນສອງຄົນ ຜູ້ໜຶ່ງນະມັກໜັງໝູແບບຕອນໃຫຍ່ໆ ຂ້ອຍເອງຂ້ອຍມັກຕອນແບບວ່າບາງໆ ຊີ້ ກໍເລີຍຕ້ອງໄດ້ມາหั่ນແບບວ່າສອງແບບພີ່ນ້ອງ ແບບໜານຳ ແບບບາງນຳ. ແຕ່ວ່າມື້ນີ້ໃສ່ໜັງໝູຫຼາຍແຮງເນາະ. หั่ນໜັງໝູແລ້ວກໍຊິມາຕຽມຂັ້ນຕອນການປຸງ ຫຼືວ່າການລາບໄດ້ເລີຍເນາະ. ເອົາໜັງໝູລົງໄປໃສ່ ແລ້ວກໍເອົາອັນຫອມແຂກ ຫຼືວ່າຫອມແດງหั่ນລົງໄປໃສ່ ແລ້ວກໍຕົ້ນຫອມເນາະ ພິກປົ່ນ ແລ້ວກໍນ້ຳປາ. ຫຼັງຈາກນັ້ນກໍໃສ່ຜົງນົວລົງໄປພີ່ນ້ອງ. ຜູ້ໃດບໍ່ມັກອັນໃດກໍຕັດອອກໄດ້ເລີຍເນາະ. ໃສ່ບັກພິກຊອຍ ຈາກບີບບັກນາວໃສ່ ປ້າພີ່ນ້ອງ ຂະໜາດສີສັນແບບນີ້ກໍຍັງເປັນຕາແຊບ. ແລ້ວກໍໃສ່ເຂົ້າຂົ້ວບາດນີ້ເນາະ ໃສ່ເຂົ້າຂົ້ວ ໃສ່ຫຼາຍໆໂລດ ມັນຈັ່ງຫອມ. ແຕ່ວ່າສ່ວນໂຕຈະເປັນຄົນທີ່ວ່າເວລາເຮັດລາບໝູນີ້ຈະບໍ່ມັກໃສ່ເຄື່ອງໃນພີ່ນ້ອງ. ບາງຄົນເຂົາເຈົ້າໃສ່ເຄື່ອງໃນກໍເປັນຕາແຊບຂອງເຂົາຢູ່ເດ້ ວ່າແຕ່ສ່ວນໂຕນີ້ບໍ່ມັກເນາະ. ຖ້າເຮັດລາບໝູນີ້ຊິໃສ່ແຕ່ໜັງກໍຄືໜັງເລີຍ ຫຼືວ່າບໍ່ໃສ່ນີ້ກໍຄືບໍ່ໃສ່ເລີຍ ແບບເຮັດແຕ່ລາບເນື້ອ ລາບເນື້ອໝູລ້ວນໆ ຈັ່ງຊີ້ເນາະ. ເຮັດລຽບຮ້ອຍແລ້ວກໍຕັກເສີບໄດ້ເລີຍພີ່ນ້ອງ. ກິນກັບພວກຜັກສອກຜັກສົດນີ້ຖືວ່າເລີດຢູ່ເດ້ພີ່ນ້ອງ ເມນູນີ້ເນາະ ດົນໆກິນເທື່ອໜຶ່ງ.